ດມິນເຫັນວິດີໂອເນາະ ພາບພາບນີ້ ຄືທັງເບິດນີ້ເປັນເງິນພາສີຂອງປະຊາຊົນຄົນໄທ. ແອດມິນຈຶ່ງກາບຂອບພະຄຸນເນາະ ແລ້ວກະໃນໄລຍະທີ່ຜ່ານມາເຊັ່ນດຽວກັນເນາະ ທີ່ເນາະ ບໍ່ວ່າຊິເປັນໜ່ວຍກູ້ໄພ ຫຼື ອີ່ຫຍັງກໍແລ້ວແຕ່ ໜ່ວຍນັກປະດານ້ຳ ເລື່ອງຄົນຕິດຖ້ຳ ຫຼື ອີ່ຫຍັງກໍແລ້ວແຕ່ ສະໄໝເນາະ ຍົນຕົກ ຫຼືວ່າເຄື່ອງບິນຕົກແມ່ນ້ຳຂອງ ຫຼື ແມ່ນ້ຳໂຂງນີ້ ກູ້ໄພໄທກໍໄປງົມຫາ ຊ່ອຍເອົາສົບຂອງຄົນຕ່າງຊາດທີ່ມີຢູ່ໃນຫັ້ນຫຼາຍຊາດເນາະ. ຊ່ວງນັ້ນມີຄົນເສຍຊີວິດ 50 ຄົນ ມີແຕ່ໜ່ວຍກູ້ໄພໄທ ມີແຕ່ຄົນໄທ. ແຕ່ອີກມຸມໜຶ່ງເນາະ ແອດມິນຄິດວ່າຫຼາຍຄົນອາດຊິຄິດຄືແອດມິນ ຊຸດແຕ່ງກາຍ ຫຼືວ່າເຄື່ອງແບບດັບເພີງຂອງເຂົານີ້ ມັນເບິ່ງແບບເປັນມືອາຊີບ ເປັນດັບເພີງຢ່າງແທ້ຈິງ. ໃນຂະນະທີ່ຂອງລາວເຮົາເນາະ ຫຼາຍຟ້າຫຼາຍປີມານີ້ ແອດມິນເຫັນແຕ່ນ້ອຍຈົນໃຫຍ່ມານີ້ ກໍຢ່າງທີ່ເຫັນ ມັນສະແດງເຖິງຄວາມບໍ່ພັດທະນາ 50 ປີເນາະ ໃນການບໍລິຫານປະເທດຊາດບ້ານເມືອງ. ແອດມິນຂໍບອກ ຂໍເກີ່ນໄວ້ເລີຍວ່າ ບໍ່ໄດ້ມາສ້າງຄວາມແຕກແຍກແຕ່ຢ່າງໃດ ຄືເວົ້າຢາກໃຫ້ຮູ້ເນາະ ໃນຄວາມເປັນຈິງ ເພື່ອແກ້ໄຂປັບປ່ຽນທາງດ້ານແນວຄິດ ແລ້ວກະທາງນະໂຍບາຍຂອງລັດຖະບານລາວນຳເນາະ. ຄືນີ້ຄືສິ່ງທີ່ມາເວົ້າມື້ນີ້. ແຕ່ອີກມຸມໜຶ່ງເນຍ ຍັງມີຄົນລາວບາງກຸ່ມນີ້ຍັງບໍ່ມັກຄົນໄທ ຍັງແນວນັ້ນແນວນີ້ກັບຄົນໄທເນາະ. ເພາະວ່າຫຍັງ? ມີອະຄະຕິເນາະ ທີ່ຖືກຝັງຢູ່ໃນຈິດໃຈ ທີ່ຖືກເຊື່ອມສອນເນາະ ຜ່ານອຸດົມການທາງການເມືອງ ຫຼືບໍ່ວ່າຊິເປັນທາງປະຫວັດສາດອີ່ຫຍັງກໍແລ້ວແຕ່ເນາະ ເຊິ່ງມັນເປັນເລື່ອງໃນອະດີດຢູ່ແລ້ວເນາະ ເຊິ່ງມັນເປັນເລື່ອງຊ່ວງໆໜຶ່ງ ບໍ່ວ່າຊິເປັນປະເທດໃດຂອງມະນຸດສະຍະຊາດນີ້ ກໍລ້ວນແລ້ວແຕ່ມີບັນຫາເລື່ອງ ມີຂໍ້ພິພາດເລື່ອງປະຫວັດສາດເນາະ. ຖ້າແມ່ນວ່າມີຄົນຄິດແບບ ສປປ ລາວນີ້ ແອດມິນບອກໄດ້ເລີຍວ່າປະເທດນີ້ໃນໂລກນີ້ບໍ່ມີວັນທີ່ຈະຢູ່ກັນໄດ້ແນ່ນອນເນາະ. ແລະສິ່ງນີ້ນີ້ເຮັດໃຫ້ເນາະ ເຖິງແມ່ນວ່າຄົນໄທຊິເຂົ້າມາຊ່ອຍຈັ່ງໃດ ຕາມທີ່ເຫັນໃນໂລກໂຊຊຽວ ຍັງມີຄົນແຊະ ມີນັ້ນມີນີ້ ວ່າຢາກໄດ້ໜ້າ ຕາມທີ່ຜ່ານມາເນາະ. ອັນນີ້ໝາຍເຖິງເລື່ອງທີ່ຜ່ານມາເນາະ. ຄືອັນນີ້ມັນສະແດງໃຫ້ເຫັນເນາະ ເຖິງຄວາມຫຼ້າຫຼັງທາງແນວຄິດທີ່ບໍ່ພັດທະນາ. ແລະກະອີກມຸມໜຶ່ງອີກບາດນີ້ ຄົນລາວເນາະ ຫຼັງຈາກໄຟດັບແລ້ວເນຍ ໄປເຮັດຈັ່ງໃດພີ່ນ້ອງ? ໄປຫຸ້ມເອົາຂອງ ເຊິ່ງມັນຜິດກົດໝາຍເດ້ເນຍ. ເຈົ້າຂອງຮ້ານເຂົາ ຫຼືວ່າເຈົ້າຂອງສິນຄ້າທີ່ຄົນກຸ່ມນີ້ໄປເກັບນີ້ ເຂົາສາມາດທີ່ຈະແຈ້ງຄວາມຈັບໄດ້ເດ້ພີ່ນ້ອງ. ເຂົາສາມາດທີ່ຈະແຈ້ງຄວາມຈັບໄດ້ ເຮັດແບບນີ້ ເຮັດແບບນີ້ເປັນພາບທີ່ສະທ້ອນເຖິງຄວາມທຸກຍາກ ແລ້ວກະຄວາມທີ່ບໍ່ຮູ້ເນາະ ລະບຽບກົດໝາຍ ບໍ່ຮູ້ເລື່ອງຫຼາຍສິ່ງຫຼາຍຢ່າງ ບໍ່ວ່າທັງເລື່ອງຂອງມາລະຍາດກໍແລ້ວແຕ່ເນາະ. ຄົນເຂົາກຳລັງສູນເສຍເນຍ ໄປເກັບເອົາສິ່ງຂອງເຂົາເນຍ ມັນແມ່ນບໍ່? ເທົ່າກັບວ່າໄປຊ້ຳເຕີມເຂົາໄດ໋ນີ້ພີ່ນ້ອງ. ຄືບໍ່ຕ່າງຫຍັງກັບຄົນເກີດອຸບັດຕິເຫດເນາະພີ່ນ້ອງເນາະ. ລົດລົ້ມເນຍ ໄປຄົ້ນເອົາເງິນໃນກະເປົາເຂົານີ້ ມັນມີແທ້ເນາະ ແລ້ວກໍໄປເສີຍ ໄປປົດເອົາສິ່ງເອົາຂອງເຂົາ ໄປເສີຍ. ກໍຕ້ອງໃຫ້ກຽດເນາະພີ່ນ້ອງ ເຈົ້າຂອງເຂົາກຳລັງສູນເສຍ ແລ້ວກໍມັນສະແດງເຖິງມາລະຍາດເນາະ ທີ່ບໍ່ມີການປູກຝັງເຊື່ອມສອນເນາະ. ແອດມິນເບິ່ງແລ້ວນີ້ ລັກສະນະບໍ່ຕ່າງຫຍັງກັບອາຟຣິກາເນາະ ແລ້ວກໍໄປຫຸ້ມຕັກເອົານ້ຳມັນ ແລ້ວລົດລະເບີດ. ອັນນີ້ກໍເຊັ່ນດຽວກັນເນາະ ພາບສະທ້ອນໃຫ້ເຫັນແບບນັ້ນ. ອັນນີ້ແອດມິນບໍ່ໄດ້ມາດ້ອຍຄ່າຫຼືອີ່ຫຍັງເນາະ ແອດມິນຢາກໃຫ້ເຫັນພາບສະທ້ອນໂດຍລວມ ທີ່ແອດມິນເບິ່ງເຂົ້າໄປແລ້ວເນາະ. ແລ້ວກໍອີກປະການໜຶ່ງເນາະ ສິ່ງທີ່ແອດມິນຢາກເວົ້າແຮງໆເນາະ ກໍຄືຕອນນີ້ນີ້ ລັດຖະບານລາວທຳໂຕເປັນພາລະໃຫ້ກັບເພື່ອນບ້ານ ໂດຍສະເພາະປະເທດໄທ. ອັນນີ້ບໍ່ແມ່ນສະເພາະເລື່ອງນີ້ເລື່ອງດຽວເນາະ ຫຼາຍເລື່ອງເລີຍ ທຳໂຕເປັນພາລະ. ຈັ່ງໃດຈັ່ງວ່າທຳໂຕເປັນພາລະເນາະ ກໍຄືບໍລິຫານປະເທດມານີ້ ທຸກສິ່ງທຸກຢ່າງດີເບິດ ຂ່າວສານໂຄສະນາຊວນເຊື່ອແນວນັ້ນແນວນີ້ ລັດດີແນວນັ້ນແນວນີ້ ທິດຊີ້ນຳນະໂຍບາຍດີ ສະຫຼາດສ່ອງໃສທຸກຢ່າງ ແຕ່ເນາະ ບໍ່ມີອີ່ຫຍັງພັດທະນາເລີຍເນາະ. ໂດຍສະເພາະເນາະ ເບິ່ງໜ່ວຍດັບເພີງນີ້ກໍຍັງເບິ່ງແລ້ວມັນໜ້າຫົດຫູ່ໃຈເນາະ ບໍ່ມີຄວາມຂະໝັກຂະແໝງອີ່ຫຍັງຕ່າງໆນານາ. ຄືຊິເອົານ້ຳມາສີດນີ້ກໍຍັງຄ່ອຍໆຍ່າງ ຄ່ອຍເຕື້ອງ ຄ່ອຍປົດສາຍນັ້ນນີ້ເນາະ ຕາມເຫັນໃນຄລິບ. ທັງທີ່ວ່າມັນຕ້ອງເລັ່ງລີບ ມັນຕ້ອງວ່ອງໄວເນາະ ຟ້າວ. ເຖິງແມ່ນວ່າເນາະ ໄຟມັນກໍຊິໄໝ້ໄປຫຼາຍແລ້ວກໍບໍ່ເປັນຫຍັງເນາະ ແຕ່ຢາກໃຫ້ເຫັນເຖິງຄວາມຕັ້ງໃຈເນາະ ຂອງໜ່ວຍງານລັດ ໃຫ້ເຫັນຂອງຄວາມຂະມັກຂະແໝງ ແລ້ວກໍສິ່ງສຳຄັນນີ້ ລັດຖະບານລາວບໍ່ເຄີຍມີຄວາມຈຳເນາະ ປຽບສະເໝືອນປາທອງເນາະ ຄືຄວາມຈຳບໍ່ຕ່າງກັບປາທອງເລີຍ ຄືໄຟໄໝ້ເນີ້ຍ ແບບຈັ່ງຊີ້ນີ້ ແບບດັບເພີງມາບໍ່ທັນ ຫຼືອີ່ຫຍັງນີ້ ມັນບໍ່ແມ່ນວ່າຊິເປັນຄັ້ງນີ້ຄັ້ງດຽວໃດ ຫຼືວ່າດັບເພີງບໍ່ພໍໃຊ້ນີ້ ມັນເປັນມາຫຼາຍສິບປີແລ້ວ ແອດມິນເຫັນມານີ້ ບໍ່ແມ່ນໜ້ອຍໆເດ້ພີ່ນ້ອງ ແຕ່ບໍ່ມີຄວາມຈຳ ບໍ່ມີການ ເອີ້ນວ່າມີງົບປະມານອອກມາເບິ່ງແຍງ ຫຼືວ່າພັດທະນາກ່ຽວກັບເລື່ອງນີ້ ທັງທີ່ວ່າໄຟໄໝ້ປະຈຳວັນໃດ ປະເທດລາວເນາະ ໄຟໄໝ້ປະຈຳວັນເນາະ ສ່ຳວ່າເນາະ ດຽວກໍໄຟຟ້າສາຍໄໝ້ນັ້ນນີ້ເນາະ ແລ້ວກະສຸດທ້າຍກໍມາເປັນພາລະເນາະ ພາສີຂອງຄົນໄທເນາະ ເອີ້ນໜ່ວຍດັບເພີງປະເທດໄທເຂົ້າມາ. ອັນນີ້ແອດມິນເບິ່ງໂດຍລວມເນາະ ບໍ່ໄດ້ກ່ຽວກັບໄຟໄໝ້ລະ ຄືທຸກສິ່ງທຸກຢ່າງເລີຍ ທຳຕົວເປັນພາລະທາງດ້ານທຸກສິ່ງທຸກຢ່າງ ທາງ ບໍ່ວ່າຊິເລື່ອງຢາເສບຕິດນີ້ ຈັບທຸກມື້ເລີຍຢູ່ແມ່ນ້ຳໂຂງນີ້ເນາະ ຂະໜາດເນາະ ຝັ່ງໄທນີ້ຊິສົ່ງເນາະ ໃບກະທ່ອມກັບໄປລາວນີ້ ເຂົາຍັງຈັບ ເຂົາຍັງດັກໄວ້ໃຫ້ຄົນລາວ ບໍ່ຢາກໃຫ້ຂ້າມໄປລາວແຫຼະ. ແຕ່ປຽບທຽບກັບຝັ່ງລາວນີ້ ເຮັດຈັ່ງໃດຈັ່ງໃຫ້ເນາະ ຢາເສບຕິດນີ້ເລັດລອດເຂົ້າມາຝັ່ງໄທ ແລະຕຳຫຼວດໄທນີ້ຈັບຊຸມື້ເລີຍເນາະ. ແອດມິນເຫັນຈັບຊຸມື້ຢູ່ໃນເພຈ CIA ໄທນະ ຫຼືວ່າເຊຍໄທນະເນາະ ແອດມິນເຫັນຊຸມື້ເລີຍ. ບໍ່ວ່າຊິເປັນທາງດ້ານການແພດເນາະ ພະຍາບານເນາະ ຄົນລາວນີ້ບໍ່ມີທີ່ເພິ່ງພາອາໄສນີ້ ຕ້ອງຫອບສັງຂານນີ້ເຂົ້າມາປົວ ຫຼືວ່າຮັກສາ ຫຼືຮັກສາຢູ່ຝັ່ງໄທ. ແມ້ແຕ່ຊິມາອອກລູກ ຫຼືຄອດລູກ ມາຄອດລູກ ແມ້ແຕ່ຊິມາຮຽນນະ ນັກຮຽນຄົນລາວນີ້ສົ່ງລູກຂ້າມແມ່ນ້ຳຂອງມາຮຽນຢູ່ຝັ່ງໄທນີ້ ຊຸມື້ໄປເບິ່ງໃນເພຈນະ ນະຄອນພະນົມອີ່ຫຍັງນະ ຫຼືວ່າອຸບົນລາຊະທານີນະ ແອດມິນເຫັນເນາະ ຂ້າມມາ ແລ້ວກໍມີຕຳຫຼວດໄທ ທະຫານໄທເນາະ ໂຈມເອົາຄົນເຈັບນີ້ຂຶ້ນລົງນຳຕາຝັ່ງເນາະ. ແຕ່ວ່າແອດມິນເຫັນເບິ່ງແລ້ວເປັນພາບແຫ່ງຄວາມປະທັບໃຈເນາະ ປະທັບໃຈທີ່ຝັ່ງໄທເພິ່ນເຮັດກັບຝັ່ງລາວເນາະ. ເລື່ອງກະທ່ອມຄືກັນເນາະ ຝັ່ງໄທເຂົາບໍ່ຜິດກົດໝາຍ ແຕ່ເຂົາກໍຍັງເຮັດເພື່ອເນາະ ຄົນລາວ ບໍ່ຢາກໃຫ້ມັນເລັດລອດອອກໄປ ເພາະວ່າຢູ່ຝັ່ງນັ້ນມັນຜິດກົດໝາຍ ແຕ່ບ້ານເຂົາປະເທດໄທບໍ່ຜິດກົດໝາຍ. ນີ້ແຫຼະ ເບິ່ງພາບທ້ອນໂດຍລວມທີ່ລັດຖະບານລາວກຳລັງທຳໂຕເປັນພາລະໃຫ້ກັບປະເທດເພື່ອນບ້ານ ຫຼືວ່າປະເທດບ້ານພີ່ເມືອງນ້ອງຂອງປະເທດໄທ ຄືບໍ່ທັນແຫຼະສາມາດທີ່ຈະກຸ້ມຕົນເອງ ບໍ່ທັນນະມີບົດຮຽນອີ່ຫຍັງທີ່ມັນເກີດຊ້ຳຊາກແບບນີ້ແລ້ວນີ້ ກໍຍັງເກີດຊ້ຳຊາກ ຊ້ຳແລ້ວຊ້ຳອີກ ບໍ່ມີວັນພັດທະນາ. ອັນນີ້ຄືພາບໂດຍລວມທີ່ແອດມິນຢາກເວົ້າເພື່ອໃຫ້ເຫັນພາບ ແລ້ວກໍໃຫ້ພັດທະນາ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານ ທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລ ກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.